ອ້າວ ຄັກເດ້ນີ້ ເນາະ ເຮືອນໃໝ່ເນາະ ເປັນສອງແສງໄດ້ບໍ່? ສອງແສງ ແສງເລີຍ ອໍ ຂຶ້ນເຮືອນເລີຍເນາະ ຂຶ້ນເຮືອນເລີຍເດ້. ແສງນີ້ກິນບໍ່? ແມ່ນ ເຫັນບໍ່? ແກ່ ແກ່ໂຕນີ້ເນາະ. ກະບໍ່ແກ່ປານໃດຕິ ໄດ້ຢູ່ເນາະ ເພາະວ່າກະກຽມແລ້ວມື້ນີ້. ອັນໄປຫາຄົນນີ້ ໃຜໄປຫາ? ໄປຫາເພິ່ນມາຮ່ວມຂຶ້ນເຮືອນ. ຕອນເຊົ້ານະກໍໄປແລ້ວ. ເຈົ້າໄປກັບໃຜ? ໄປກັບແມ່ເຖົ້າ. ອ່ະເນາະ ໃຄແດ່ມື້ນີ້ ຄຶ້ມໆ ລົມໆ ພີ່ນ້ອງເອີຍເນາະ. ມື້ນີ້ກະເປັນມື້ທີ່ວ່າເພິ່ນກຳລັງກະກຽມຫາຜູ້ຫາຄົນນະພີ່ນ້ອງ. ໂອ້ ວັນທີ 16 ຊ້ຳມື້ນີ້ເນາະ. ໂທ້ ຫວຍໄທເລກໄທເດີມື້ນີ້ພີ່ນ້ອງເອີຍ ທັງໄທທັງລາວເລີຍ. ໄທອອກວັນທີ 16 ເນາະມື້ນີ້. ສ່ວນລາວກໍພຸ້ນແຫຼະຕອນແລງເນາະ. ເລກຫວຍນີ້ກໍໄດ້ອອກຊຸມື້ໄດ້ຢູ່ພີ່ນ້ອງ ຢູ່ປະເທດລາວ ຈັນເຖິງສຸກເນາະ. ຄົນຊື້ນີ້ຫົວໝຸນໄປພຸ້ນແຫຼະເນາະ ບໍ່ຖືກກໍຊື້ອີກແລ້ວ ຊື້ອີກແລ້ວ. ເອົາຊະເນາະ ຈັ່ງໃດກໍຂຶ້ນໄປເບິ່ງໄປຊົມອີກຄັ້ງໜຶ່ງພີ່ນ້ອງເອີຍເນາະ ເພາະວ່າມື້ນີ້ວ່າເພິ່ນໄດ້ຫຍັງມາແດ່ເນາະ ທັງແມ່ເພິ່ນໄປຊື້ຫຍັງແດ່ແລ້ວ ມື້ນີ້ຄືບໍ່ເຫັນພີ່ນ້ອງເອີຍເນາະ. ເພາະວ່າມື້ນີ້ເປັນມື້ຫາຄູ່ຫາຄົນເນາະ. ເລື່ອງໂຕະເລື່ອງເຕັນມີຢູ່ບໍ່ພີ່ນ້ອງເອີຍເນາະ? ດຽວຖາມທາງນ້ອງເພິ່ນກ່ອນ ເພິ່ນຫາຄູ່ຫາຄົນຫຼາຍສ່ຳໃດເນາະ. ເພາະວ່າຖ້າຄູ່ຄົນຫຼາຍກະນີ້ແຫຼະ ນັ່ງລຸມຕາລາງເນາະ ໂຕະຕັ້ງ ຄຳວ່າບໍ່ເອົາເຕັນກະເນາະ ນັ່ງຕາລາງນີ້ໄດ້ຢູ່ພີ່ນ້ອງເນາະ ນັ່ງໄດ້ຢູ່ ນັ່ງກິນນັ່ງຫຍັງ ຄຳວ່າຄົນບໍ່ຫຼາຍປານໃດ ນັ່ງເທິງກໍໄດ້ຢູ່ເນາະ. ແຕ່ບໍ່ຮູ້ວ່າຫຼາຍສ່ຳໃດເນາະ. ສ່ວນເລື່ອງອາຫານການກິນນີ້ ທາງອາຈານລາວເນາະ ອັນວ່າໜ້າຈະເປັນລາບເນາະ ທາງເອື້ອຍໃຈດີຄືເກົ່າເນາະ. ເຫັນທາງອາຈານລາວວ່າ ເພາະວ່າມັນງ່າຍເນາະ ສະດວກສະບາຍ. ສ່ວນເລື່ອງອື່ນຕ່າງໆເນາະ ເປັນໝູເປັນໄກ່ທີ່ວ່າເພິ່ນມາເຮັດພາຂວັນ ຫຼືວ່າໄຫວ້ນີ້ແມ່ນທາງເພິ່ນຈັດການໂຕນີ້ເນາະ ຊື້ໝູຊື້ຫຍັງມາຕົ້ມມາຈ້ຳນີ້ກໍໄດ້ເນາະ ເພາະວ່າເປັນຮີດຜີເດ້ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເນາະ ພົບເຈີກັນມື້ນີ້ກະ ເອົາ ຈັ່ງໃດກໍຂຶ້ນໄປເບິ່ງໄປຊົມທາງເຮືອນຊານບ້ານຊ່ອງນ້ອງໃຈດີນຳກັນ ຖາມເບິ່ງວ່າອັນໃດແດ່ ອັນໃດແດ່ເນາະ ມີຫຍັງເພີ່ມເຕີມແດ່ພີ່ນ້ອງເນາະ. ມີຕູ້ສຽງລຳຟັງເພງຄືອັນນັ້ນ ອັນເຮືອນນ້ອງແຕງຈິງຢູ່ບໍ່ພີ່ນ້ອງເນາະ? ມີມ່ວນມີຊື່ນໄດ໋ພີ່ນ້ອງ ແຕ່ອັນນີ້ບໍ່ຮູ້ຄືກັນເນາະ ວ່າຊິມ່ວນຫຼືຊິເສົ້າພີ່ນ້ອງເນາະ. ຈັກວ່າມື້ມ່ວນມື້ຊື່ນ ບັດພໍ່ໃຈດີມາຢ້ຽມມາຊົມອີກຈັກເນາະ. ເອົ້າ ຫຼາຍຄູ່ຫຼາຍຄົນກໍ ໂອ້ ເນາະ ພໍ່ມາຢ້ຽມລູກວ່າ ແຕ່ວ່າລາວບໍ່ໄດ້ມາຢ້ຽມລູກເນາະ ລາວຢາກມາຂໍຄືນດີ. ຄືເພາະວ່າລູກເຕົ້ານີ້ລາວບໍ່ໄດ້ມີຄວາມຜູກພັນເດ້ກັບນ້ອງໃຈດີນີ້ ເພາະວ່າເພິ່ນບໍ່ໄດ້ລ້ຽງເນາະ ແຕ່ເກົ່າກ່ອນໜ້າທີ່ວ່າແຕ່ກີ້ກໍບໍ່ໄດ້ເຄີຍມາຢ້ຽມມາຊົມເດ້ເນາະ. ເອົາ ຈັ່ງໃດກະພຸ້ນແຫຼະເນາະ ໄປເບິ່ງໄປຊົມກັນອີກຄັ້ງໜຶ່ງເນາະ ໄປ. ໂອ້ ມີພ້າວບໍ່ມານັ້ນ? ນີ້ ອ້າວ ຄັກເດ້ນີ້ ເນາະ ເຮືອນໃໝ່ເນາະ ເປັນສອງແສງໄດ້ບໍ່? ແສງເລີຍ ອໍ ຂຶ້ນເຮືອນເລີຍເນາະ ຂຶ້ນເຮືອນເລີຍເດ້. ແສງນີ້ກິນບໍ່? ແມ່ນ ເຫັນບໍ່? ແກ່ ແກ່ໂຕນີ້ເນາະ. ກະບໍ່ແກ່ປານໃດຕິ ໄດ້ຢູ່ເນາະ. ເອົາ ເພິ່ນເອົາໝາກພ້າວມາກະກຽມເນາະ. ໝາກພ້າວກັບໝາກກ້ວຍເນາະ ໝາກພ້າວນີ້ ອັນນີ້ແມ່ນແສງມັນບໍ່ເຕັມປານໃດໂຕນີ້ເນາະ. ແມ່ນ ຂັນໝາກເບັງ ຂັນໝາກເບັງຢູ່ເດ້. ຫຍິບຂັນໝາກເບັງຂ້າງໃນບໍ່? ບໍ່ຈັກດອກເນາະ ດຽວຖາມທາງນີ້ແທ້. ພາຂວັນນະ ມີຂັນໝາກເບັງນຳບໍ່? ພາຂວັນນຳບໍ່? ມີເດ້ຂັນໝາກເບັງ. ກໍຍັງບໍ່ໄດ້ອັນນັ້ນເດ້ ຍັງບໍ່ໄດ້ສັ່ງເຂົາ ຈັກເຂົາຈະເຮັດຫຼືບໍ່ເຮັດ. ຍັງບໍ່ມີເງິນແລ້ວ ແມ່ໃຈດີຢາກໄດ້ລະດັບ 300,000 400,000. ໂອ້ ບໍ່ມີກໍບໍ່ເຮັດເນາະ ແມ່ນ ເພາະວ່າເອົາຕາມເຮົາບໍ່ມີຫັ້ນແຫຼະ ເຮົາຊິຝືນ ເຮົາ ມີເທົ່າໃດກໍເຮົາເອົາ. ເຮົາຊິຝືນຫຼາຍມັນກໍບໍ່ໄດ້ເນາະ. ແມ່ນ ເຮົາເອົາສ່ຳທີ່ເຮົາມີເນາະ. ເຮັດ ຕາມຮີດຕາມຄອງ ຕາມຮີດຄອງທຳມະດາ. ພໍເປັນພິທີຊີ້ນະ. ບໍ່ຕ້ອງເອົາຫຼູຫຼາອະລັງການດອກເນາະ. ແມ່ນ. ໝາກພ້າວມາແຕ່ບ້ານບໍ່? ໝາກພ້າວມາແຕ່ບ້ານ. ຫຼາຍບໍ່ຢູ່ບ້ານ? ໂອ້ຍ ຫຼາຍຢູ່. ເພິ່ນຂາຍແຊງເທົ່າໃດ? ແຊງບໍ່ ຂາຍເປັນໜ່ວຍ ໜ່ວຍ 10 ພັນ. ໜ່ວຍ 10 ພັນ. ແຕ່ຂຶ້ນເອງບໍ່? ບໍ່ຂຶ້ນດອກ ເຂົາມີກອງໆຢູ່ນະ. ອໍ ຮອດ 20 30 ໜ່ວຍ. ຊື້ມາຂາຍຕໍ່ນະ ໄດ້ບໍ່? ຂາຍນີ້ ບໍ່ນະ ເຂົາບັກກົກມັນນະ. ຮະ? ເຂົາບັກກົກມັນ ຢ້ານຫັກໃສ່ເຮືອນ ແລ້ວກໍບັກລົງ. ໂອ້ ບັກຊື່ໆ. ອໍ ພໍດີເອົາໝາກພ້າວມາ. ກ້ວຍຕັດເອົາເຄືອນີ້ເລີຍບໍ່? ບໍ່ ເຄືອໃຫຍ່ເລີຍ. ມັນບໍ່ແກ່ເນາະ ມັນບໍ່ຕຶງເນາະ. ໂດຍ ໂດຍ ຕັດເອົາຢູ່ສວນພຸ້ນແຫຼະເນາະ. ທາງແມ່ເພິ່ນໄປໃສບຸ ບໍ່ ດຽວນີ້ຢູ່ເຮືອນເນາະ. ແມ່ຊາວໃຈດີກໍໄປແລ້ວ. ໄປແລ້ວບໍ່? ໄປຕະຫຼາດ. ອໍ ລາວໄປກັບໃຜ? ຈັກໄປກັບຊາວພູມີບໍ່? ໄປກັບຊາວພູມີຫັ້ນແຫຼະ. ໂດຍ ໂດຍ ເອົາ ຫາກະ ໂດຍ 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 ໂອເຄ ອ້າຍ ຫາກະໄດ້ໝາກພ້າວເນາະ ມາແຊງໜຶ່ງ ພີ່ນ້ອງເອີຍ. ດຽວກັບໝາກກ້ວຍນີ້ນະນີ້ ໝາກກ້ວຍນີ້ຍັງບໍ່ຕຶງເນາະ. ອໍ ຖ້າມັນຕຶງນີ້ ໂອ້ ມືດຝົນບາດນີ້ ໂອ້ ພີ່ນ້ອງເອີຍເນາະ. ເອົາ ດຽວຈັ່ງໃດກະຂຶ້ນໄປເບິ່ງກ່ອນວ່າມີຫຍັງແດ່ ພີ່ນ້ອງເນາະ. ໄປ ຂຶ້ນເບິ່ງກ່ອນບາດນີ້ເນາະ ເອົາໝາກພ້າວມານະ ມີຫຍັງແດ່. ກ້ວຍບາງຢ່າງທັນໄດ້ຕັດເດ້ນີ້. ຮຶບ ໂອ້ ໄວ້ຫ້ອງໃດໝາກພ້າວກີ້ນີ້? ບໍ່ ໝາກພ້າວກີ້ນີ້ໄວ້ຫ້ອງໃດມື້ກີ້ນີ້? ຫ້ອງນີ້ບໍ່? ແມ່ນເຈົ້າບໍ່? ໂອ້ ເອົາ ສະບາຍດີ ສະບາຍດີ. ໂອ້ ຍ້ອນແສງ ພີ່ນ້ອງເອີຍ ຍ້ອນແສງ ມັນບໍ່ເຫັນ. ເອົາ ມັນບໍ່ເຫັນ ມັນຍ້ອນແສງ. ໂອ້ ມີໝາກພ້າວມື້ກີ້ນີ້ເນາະ. ນີ້ ຄັກອີ່ຫຼີ ພ້າວນີ້ ໝາກ 10 ພັນ ພີ່ນ້ອງເນາະ ໝາກ 10 ພັນກີບ ເພິ່ນຊື້ມາແຊງໜຶ່ງເນາະ. ມີນ້ຳ ນ້ຳຫວານ ກ່ອງໂຟມ ຖ້ວຍໂຟມ ຈອກເນາະ ກະນ້ຳຫວານ. ໂອ້ ຫຼາຍແລ້ວນີ້ກະ ພໍດີແລ້ວນີ້ເນາະ ພໍດີ ພໍດີແຂກຄົນເນາະ. ເອົາ ນັ່ງ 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 ນັ່ງຢູ່ນີ້ກ່ອນບາດນີ້ເນາະ. ເປັນຈັ່ງໃດ? ນັ່ງຖາມຂ່າວກ່ອນນະເນາະ ວ່າມີຫຍັງແດ່ມື້ນີ້ເນາະ. ມີມ່ວນມີຊື່ນເດ້ນີ້ເນາະ ມື້ອື່ນນີ້ມີບໍ່? ຮະ ບໍ່ມີບໍ່? ຫຍັງ? ມີບໍ່ຕູ້ຄືເຮືອນແຕ່ງຈິງ? ອາດຈະບໍ່ມີ. ຮະ? ບໍ່ມີບໍ່? ບໍ່ຮູ້ຄືກັນ. ອ້າວ ບໍ່ມີເພິ່ນວ່າເນາະ. ມື້ນີ້ແມ່ເຈົ້າໄປອັນນັ້ນນະບໍ່? ໄປຊື້ແນວຢູ່ແນວກິນນີ້ບໍ່? ໄປຊື້ໝູບໍ່? ໂດຍ ຢ້ານໄປຫວຽດ ໄປຊື້ໄກ່ ໄປຊື້ຜັກ. ຮະ? ຢ້ານໄປຊື້ຜັກ ຊື້ໄກ່ ໄປຊື້ຜັກ ໄປຫວຽດພຸ້ນ. ໂດຍ ບໍ່ຮູ້ຄືກັນ ຢ້ານລາວໄປຫວຽດແຫຼະ. ໄປຫວຽດ ໄປຊື້ຜັກຊື້ຫຍ້າເນາະ ເພາະວ່າກະກຽມແລ້ວມື້ນີ້. ອັນໄປຫາຄົນນີ້ ໃຜໄປຫາ? ໄປຫາເພິ່ນມາຮ່ວມຂຶ້ນເຮືອນ. ຕອນເຊົ້ານະກໍໄປແລ້ວ. ເຈົ້າໄປກັບໃຜ? ໄປກັບແມ່ເຖົ້າ. ແລ້ວຍັງຊິໄປອີກຢູ່ບໍ່? ບໍ່. ຮະ? ບໍ່ຮູ້. ມີອັນເລື່ອງຫາຄົນນີ້ ມີແຕ່ທາງແມ່ເຖົ້າກັບເຈົ້າຢ່າງດຽວບໍ່? ໂດຍ ມື້ວານນີ້ລ້ຽງກັບແມ່ເຖົ້າ ແລ້ວມື້ນີ້ຂ້ອຍກັບແມ່ເຖົ້າ. ແຕ່ວ່າແມ່ເຈົ້ານີ້ແມ່ນບໍ່ໄດ້ໄປເນາະ? ໂດຍ. ບອກຍາດພີ່ນ້ອງໝູ່ຄູ່ແຫຼະເນາະ. ໝູ່ຄູ່ເຈົ້າມີໃຜແດ່ສາ ບອກແລ້ວ? ກະມີສອງສາມຄົນ. ຮະ? ແຕ່ລ້ຽງບອກແລ້ວ. ບອກແລ້ວເນາະ. ແຕ່ລຸ້ນເອື້ອຍອາຍຸ 17 18. ຮະ? ອາຍຸ 17 18. ຢູ່ໃສ? ຢູ່ບ້ານໃດ? ບ້ານກາງ. ລຸ້ນເອື້ອຍ? ບ້ານລົວນະ. 17 18 ກະຊິເປັນຫຍັງ ຄຳວ່າເຮົາເຄີຍອັນນັ້ນນຳກັນເນາະ. ລຸ້ນເອື້ອຍກະຊິເປັນຫຍັງ ກະຄຳເພິ່ນມາຮ່ວມເນາະ. ຖືວ່າມື້ນີ້ເປັນມື້ກະກຽມເນາະ ກະນ້ຳໃນນີ້ ຖືວ່າທາງອາຈານດາວເພິ່ນຊື້ມາແລ້ວ ພີ່ນ້ອງເນາະ ຖ້ວຍບົງຖ້ວຍໂຟມນີ້ເນາະ. ເລື່ອງອາຫານການກິນກະ ທາງອາຈານລາວໜ້າຈະເປັນລາບບໍ່? ຄືເກົ່າບໍ່? ໂດຍ. ລາບຊີ້ນເນາະ. ສ່ວນວ່າຊິພໍສ່ຳໃດນີ້ກະ ກະເບິ່ງກຳລັງທີ່ເຮົາມີເນາະ. ເຮັດຊ່ຳເຮົາມີຫັ້ນແຫຼະເນາະ. ມີແຕ່ວ່າທາງນີ້ນະ ມີແຕ່ໝູໄກ່ມາເຮັດພິທີຈ້ຳໄຫວ້ຊື່ເນາະ. ຈ້ຳໄຫວ້ ແລ້ວກະອັນນີ້ ແລ້ວພິທີກະແມ່ນມາຫັນຊອຍກິນເນາະ. ແລ້ວອັນນ່າ ທາງຫຍັງ ພໍ່ນ້ອງຕາກີ້ນີ້ເນາະ ວ່າແມ່ເຈົ້າຢາກໄດ້ຜ້າຂອນນຳບໍ່? ແບບຜ້າຂອນຄືເຮືອນແຕ່ງຈິງຫັ້ນນະ. ແຕ່ມັນແພງຕິ ແບບນັ້ນ ເພິ່ນຈ້າງເພິ່ນຫຍິບເນາະ. ຄັນບໍ່ມີເຮົາກໍບໍ່ເຮັດເນາະ ເອົາຊ່ຳທີ່ແບບມີກໍໄດ້. ແບບໄກ່ໃສ່ກະໂຕກທຳມະດາກໍໄດ້ນະເນາະ. ມັນບໍ່ມີເດ້. ກຳລັງຊັບເຮົາບໍ່ເຖິງກໍບໍ່ເຮັດ ກໍບໍ່ເປັນຫຍັງເນາະ. ເອົາແບບລຽບໆງ່າຍໆກໍໄດ້. ແລ້ວມື້ນີ້ໂຕະເຕັນໄດ້ມີບໍ່ນີ້ນະ? ຕອນແລກເບິ່ງວ່າ ຕອນແລກພໍ່ນ້ອງລ້ຽງວ່າຊິໄປເບິ່ງ. ທາງໃຜຈ່າຍ? ທາງອາຈານລາວຄືເກົ່າບໍ່? ໂດຍ ອາຈານລາວຄືເກົ່າ. ຄືເກົ່າເນາະ ເພາະວ່າສ່ວນຫຼາຍເປັນງົບທາງອາຈານລາວແຫຼະພີ່ນ້ອງເນາະ. ອັນທີ່ວ່າເຮັດເຮືອນນີ້ ເປັນງົບທາງອາຈານລາວເບິດເລີຍເນາະ. ສ່ວນທາງບ່າວບຸນມີແຕ່ຊື້ອັນວົງກົບຊື່ໆ ພີ່ນ້ອງເນາະ. ບໍ່ໄດ້ມີງົບມາເພີ່ມເຕີມເລີຍເນາະ. ຫຼັກໆກໍເປັນທາງອາຈານຢ່າງດຽວເນາະ ທຸກຢ່າງເລີຍແຫຼະ ເປັນຂອງສິ່ງໃຫຍ່ໆນະເນາະ ສິ່ງໃຫຍ່ໆ ເປັນງົບທາງອາຈານລາວເນາະ. ມີແຕ່ວ່າອັນໃດມັນກໍແມ່ນດຳເນີນການຕໍ່ເນາະ. ແຕ່ວ່າຕອນແລງເນາະ ໂຕະເຕັນຍັງຊິເອົາມາ ກ້ວຍກໍທັນໄດ້ມາເດ້ນີ້ເນາະ ກ້ວຍເນາະ. ຕັດຕອນແລງກໍໄດ້ເນາະ ກ້ວຍເນາະ. ໂດຍ. ເພາະວ່າກ້ວຍຢູ່ນີ້ແລ້ວ ຢູ່ສວນນີ້ກໍມີຢູ່ແລ້ວເນາະ. ເຄືອນີ້ມັນບໍ່ຕຶງຄັບ ເຄືອນີ້ ເຄືອໜ້າເຮືອນ. ຖ້າມັນຕຶງເອົາເຄືອໜ້າເຮືອນກໍໄດ້ເດ້ນີ້ເນາະ. ແມ່ເພິ່ນກໍໄປຫາຊື້ຂອງເນາະ. ໝາກພິກເຂົ້າຂົ້ວກໍຂົ້ວຢູ່ບໍ່? ໝາກພິກຂົ້ວໄວ້ຢູ່ບໍ່? ຂົ້ວແລ້ວ. ຫື? ຂົ້ວແລ້ວ. ເຂົ້າໃໝ່ເດ້? ຂ້ອຍຍັງບໍ່ຂົ້ວຄືກັນ. ເຂົ້າໃໝ່ຫັ້ນນະ? ເຂົ້າໃໝ່. ເອົາເຂົ້າຂົ້ວ ເຂົ້າໃໝ່ນະ. ອາດຈະຍັງ. ຍັງບໍ່? ເອົາຂົ້ວແລ້ວຕິ? ຂົ້ວແລ້ວບໍ່? ຍັງ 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 ຍັງ. ເອົາ ເພື່ອເຮັດລາບໝູລາບໄກ່ເດ້. ເອົາໝູອັນຈ້ຳຫັ້ນນະ ໝູຕົ້ມຫັ້ນນະ. ຄືວ່າລະຊອຍກິນເນາະ ເນາະ ເພາະວ່າເຮົາຕົ້ມສຸກຫັ້ນເນາະ. ອ້າວ ໝູອັນເປັນໂຕນັ້ນ ກໍວ່າຊອຍກິນເນາະ ແມ່ນບໍ່? ຄືເຫັນບໍ່ ເຮືອນແຕ່ງຈິງເພິ່ນມາສີກເປັນຂາໂລດນະ. ຫິ້ວຂາໄປຂາມັນເລີຍເນາະ. ເອົ້າ ມັນເປັນຫຍັງເນາະ ແບກຂາໄປຂາມັນໂລດ. ແບກໝູນ້ອຍດອກເນາະ. ທ່ານໄປຊື້ເນາະ ອັນນີ້ກໍເນາະ. ໃຜເດ້ໄປຊື້ເນາະ? ພໍ່ໄກ່ບໍ່ໄປຊື້? ຫື? ບໍ່ຮູ້ຄືກັນ. ໂດຍ ຮຽບຮ້ອຍບໍ່ ຕັດສິ້ນຕັດເສື້ອບາດນີ້? ຢ່າເວົ້າວ່າບໍ່ງາມອີກ. ບໍ່ງາມ. ຮະ? ບໍ່ງາມ. ບໍ່ງາມອີກ. ມັນເປັນຈັ່ງໃດຄືວ່າບໍ່ງາມ? ເອົາໃສ່ຊຸດເກົ່າກໍໄດ້. ອ້າວ ໂອ້ຍເນາະ ເຮັດແນວໃດມັນຊິງາມ? ໃສ່ເສື້ອເກົ່າ ຂຶ້ນເຮືອນຈິງໆກໍໄດ້. ມັນຊິເປັນຫຍັງເນາະ ກໍຊິໃສ່ທຳມະດາ ໃສ່ຊິ້ນເກົ່າກໍໄດ້. ແລ້ວບ່າວຍັງໃສ່ແຕ່ຊຸດເກົ່ານີ້ ໄປໃສກັນນີ້? ໃສ່ຈົນບໍ່ມີຊຸດໃໝ່ແລ້ວນີ້ເນາະ. ແຕ່ງໂຕບໍ່ເປັນບໍ່ຢູ່ເນາະ. ໃສ່ແບບອັນນັ້ນ ອັນສູດໆ ຫຍັງຍັງບໍ່ເຂົ້າກັນເລີຍ ມີແຕ່ໃສ່ແບບນີ້ແຫຼະ ຄືວ່າໄຄແດ່. ໃສ່ແບບອັນສົ້ງອັນຫຼວມໆ ຫຼຽມໆ ແຮ່ງຄືເຖົ້າໄປກວ່າເກົ່າບາດນີ້. ເຖົ້າເທົ່າໃດຍັງເຖົ້າບາດນີ້ ໃສ່ແບບນັ້ນນະເນາະ. ມັນບໍ່ຄືເດ້ ເຮົາບໍ່ເຄີຍແຕ່ງແບບນັ້ນເນາະ. ອັນນີ້ຄືວ່າແລ້ວ ເພິ່ນກະຄັ້ງໜຶ່ງເນາະ ຢາກແຕ່ງໂຕສວຍໆ ພໍໄດ້ຖ່າຍຮູບ ແລ້ວກະຫຼິ້ນຕິກຕັອກເນາະ ຂຶ້ນເຮືອນຂຶ້ນຊານ. ບໍ່ ບໍ່ແມ່ນບໍ່? ບໍ່ແມ່ນບໍ່? ຮະ? ໂອ້ຍ ເວົ້າຫຸຍ ເວົ້າຜິດຕິ. ໂອ້ຍ ອ້າວ ແມ່ນບໍ່? ເອົ້າ ຖ້າເບິ່ງເດີ. ແມ່ນບໍ່? ຖ້າເຮົາໃສ່ຊຸດເກົ່າເດ້. ເອົາ ຊຸດໃດກໍຢ່າ ແບບວ່າພໍໄດ້ອັນນັ້ນ ແຕ່ງໂຕອັນນັ້ນ ພໍໄດ້ຖ່າຍຮູບ ເປັນຄວາມຊົງຈຳເດ້. ແມ່ນບໍ່? ບໍ່ແມ່ນກໍບໍ່ແມ່ນກະເນາະ. ນັ້ນແຫຼະເນາະ ມີແຕ່ວ່າຕອນຄ່ຳຕອນແລງຈັ່ງມີໂຕະເຕັນລົງມາອີກເນາະ. ສ່ວນແບບມ່ວນໆຊື່ນນີ້ກໍບໍ່ຮູ້ຄືກັນວ່າມີບໍ່ມີເນາະ. ໂດຍ. ເອົາ ອັນນີ້ກໍແລ້ວແຕ່ເພິ່ນຄືເກົ່າແລ້ວນີ້ເນາະ ເພິ່ນຢາກມ່ວນຢາກຊື່ນແບບ ເວົ້າງ່າຍ ພໍໄດ້ມ່ວນນະເນາະ ເປີດຕຸບໆຕິບໆນີ້ກະບໍ່ຮູ້ຄືກັນເນາະ. ເປັນພວກເບຍອີ່ຫຍັງມີບໍ່ພີ່ນ້ອງເອີຍເນາະ. ເບຍກໍສ່ວນຫຼາຍເປັນເບຍຫວຽດໄດ໋ ທາງນີ້ ແກັດໜຶ່ງເທົ່າໃດບຸ 150,000 ບໍ່? ບໍ່ຮູ້. ໜ້າຈະ 150,000 ນີ້ແຫຼະພີ່ນ້ອງ ບໍ່ໄດ້ແພງປານໃດນະເນາະ. ເພາະມັນເປັນເບຍໄຊງ່ອນນັ້ນເດ້ ຄຳເບຍ ອັນເບຍລາວນີ້ກະລັງໜຶ່ງ 250,000. ເທົ່າໃດນະ? 250,000. ເບຍລາວນະ ລັງໜຶ່ງ 250,000 ເນາະ. ແຕ່ອັນນີ້ບໍ່ຮູ້ວ່າມີຢູ່ບໍ່ ອັນນີ້ແລ້ວແຕ່ເຈົ້າພາບເພິ່ນ ເພິ່ນຢາກໃຫ້ແຂກຄົນມາຮ່ວມມາງານພໍໄດ້ກິນເນາະ ມັນກໍຕ້ອງມີເດ້ພີ່ນ້ອງເນາະ. ເພາະວ່າແຂກຄົນບາງເທື່ອເພິ່ນມາຮ່ວມງານຫຍັງກະມີແດ່ເຫຼົ້າເບຍເນາະ ມັນກະເປັນເລື່ອງທຳມະຊາດພີ່ນ້ອງເນາະ. ງານດອງ ງານແຕ່ງ ງານຂຶ້ນບ້ານໃໝ່ ງານກຳ ງານອີ່ຫຍັງມີເບິດເນາະ. ມີເດ້ພີ່ນ້ອງເນາະ ກິນເຫຼົ້າກິນເບຍ ພໍໄດ້ມ່ວນຊື່ນແອ່ນນັ່ງລົມກັນ. ສ່ວນຫຼາຍຄົນທາງນີ້ນີ້ເພິ່ນຊິ ການກິນນີ້ຊິ ເວລາຂຶ້ນບ້ານໃໝ່ອີ່ຫຍັງນີ້ ເພິ່ນຊິມີເຫຼົ້າມີເບຍແບບມ່ວນຊື່ນເບິດມື້ນະພີ່ນ້ອງເນາະ. ເປັນຍາດພີ່ນ້ອງມາຕຸ້ມມາໂຮມເນາະ ມາຕຸ້ມມາໂຮມກັນ ແລະ ມ່ວນເພິ່ນວ່າເນາະ ກິນ ເພິ່ນເອີ້ນກິນມ່ວນເນາະ. ຄຳນ້ອງບໍ່ມານີ້ບໍ່ມ່ວນວ່າເນາະ. ເພິ່ນເວົ້າແນວນີ້ ກິນມ່ວນ ເພິ່ນເອີ້ນກິນມ່ວນເນາະ ບໍ່ແມ່ນກິນແຊບກິນນົວເດ້ ກິນມ່ວນ ເພິ່ນຄືເວົ້ານະ ເພິ່ນວ່າກິນມ່ວນເນາະ. ຄຳເຮົານີ້ກິນນີ້ກິນແຊບເນາະ ຄຳວ່າຫຼິ້ນນີ້ຫຼິ້ນມ່ວນເນາະ ເພິ່ນວ່າກິນມ່ວນ. ກິນມ່ວນແລ້ວ ເພາະວ່າມີໝູ່ຄູ່ມາຫຼິ້ນນຳ ມ່ວນ ນັ່ງເວົ້ານັ່ງຈາກັນເນາະ. ນະ ເອົາ ມື້ອື່ນພີ່ນ້ອງເອີຍເນາະ ພົບພໍ້ກັນຈັກໂມງຈັກຍາມເດ້ເນາະ. ແຕ່ເຊົ້າແຕ່ຊຽວດີບໍ່ນີ້? ຮະ ກະຊິຄືເກົ່າຫັ້ນແຫຼະເນາະ. ກະຊິຊ່ຳເຮືອນແຕ່ງຈິງຫັ້ນແຫຼະເນາະ. ກະປະມານ 7-8 ໂມງແຫຼະເນາະ. ເປັນໃດຄືມີແຕ່ຫາວະຫາວາແທ້ເດນີ້? ຮະ ຢາກນອນບໍ່? ຮະ ໂອ້ ຕື່ນຈັກໂມງ? ນີ້ 5 ໂມງ. 5 ໂມງ ຕື່ນມາຫຍັງ 5 ໂມງ? ຕື່ນຊື່ ໆ. ໝັ້ນໃຈ? ໝັ້ນໃຈ. ຕື່ນມາແລ້ວເຮັດຫຍັງ? ອ້າວ ມາເກັບລ້າງຈານ ລ້າງຖ້ວຍ. ອ້າວ ອ້າວ ຢ່າມາຕື່ນມາຊື່ ໆ. ບໍ່ ບາງເທື່ອກໍຕື່ນຊື່ ໆ. ຕື່ນຊື່ໆ ນອນບໍ່ຫຼັບບໍ່? ເພາະມີຄົນລ້າງແລ້ວເດ້ ບາງເທື່ອຄົນບໍ່ໄດ້ລ້າງກໍລ້າງ. ບາງເທື່ອເຂົາມີວຽກເດ້. ທຸກມື້ບໍ່ 5 ໂມງນີ້? ບໍ່ທຸກມື້ເນາະ ນະບ່າວຕື່ນເບິ່ງເດີ. ວ່າຕື່ນບໍ່ໄດ້. ອ້າວ ຕື່ນໄດ້ຢູ່ ຕື່ນມາລຸກເຂົ້າຫ້ອງນ້ຳ ແລ້ວກໍນອນອີກ. ຄັນວ່າໃຫ້ຕື່ນເລີຍນີ້ຕື່ນບໍ່ໄດ້ ມັນຢາກນອນເນາະ. ນອກຈາກຈຳເປັນອີ່ຫຼີ ຈຳເປັນແບບວ່າ ຄືເຮົາມີນັດມີຫຍັງແບບໄປອັນນັ້ນອີ່ຫຼີນະ ຈັ່ງຊິໄດ້. ຄັນວ່າແບບຕື່ນມາຊື່ໆ ແບບບໍ່ໄດ້ມີຫຍັງເຮັດນີ້ບໍ່ໄດ້ ຕື່ນ 5 ໂມງເຊົ້າບໍ່ໄດ້ເລີຍເນາະ. ມື້ອື່ນນີ້ຍັງຕື່ນແຕ່ເຊົ້ານະ ມື້ອື່ນນີ້. ມື້ອື່ນຂຶ້ນບ້ານຈັກໂມງອະ? ຕີ 3. ຕີ 3 ລຸກມາຫຍັງຕີ 3? ໜຶ້ງເຂົ້າບໍ່? ໜຶ້ງເຂົ້າ. ໜຶ້ງເຂົ້າເຮືອນແມ່ຕະກິງ ບາງເທື່ອກໍເຮືອນສາວລາແດ່. ໜຶ້ງເຂົ້າຫຼາຍເດ້. ຊິໜຶ້ງຈັກຫວດ ຄິດວ່າ? ບໍ່ຮູ້. ຮະ? ບໍ່ຮູ້ ຖາມແມ່ເບິ່ງ. ເອົາເຂົ້າມີອັນນ່າ ມາແລ້ວບໍ່ຊະ? ຊື້ມາແລ້ວບໍ່? ຂ້ອຍເຫັນຢູ່ຫັ້ນລະສາມເປົາ. ຮະ? ເຂົ້າແຕ່ກີ້ນະ ຍັງເຫຼືອຈັກເປົາ ຕອນແຕ່ກີ້ນະ? ໜຶ່ງ ສອງ ສອງເປົາ. ເປົາໜຶ່ງກິນແລ້ວ ຍັງໜຶ່ງເປົາ. ຍັງໜຶ່ງເປົາ. ຂ້ອຍເຫັນຄືຢູ່ນັ້ນນີ້ສາມເປົາຕິ. ບໍ່ແລ້ວ ເຂົ້າສານອັນເປັນກະເປົາ ອັນຊື້ມາຕອນ ຄືແຕ່ອັນແຕ່ເກົ່ານະ ຍັງເຫຼືອຈັກເປົາຕອນນີ້? ຢ້ານຫາກະເຂົາຊື້ສາມເປົາ. ຊື້ມາໃໝ່ອີກບໍ່? ໂດຍ. ຊື້ມາມື້ໃດ? ບໍ່ຮູ້. ມາ ຄັນວ່າຄົນບໍ່ຫຼາຍ ມາບໍ່ອັນນັ້ນກໍໄດ້ ມາ ເພາະວ່າເຂົ້ານີ້ມາບໍ່ຮອດເຄິ່ງເປົາກໍໄດ້ເນາະ. ເອົາ ຖ້າຄົນບໍ່ຫຼາຍ ມັນບໍ່ໄດ້ໜ້ອຍໃດ ເຂົ້າເຄິ່ງເປົາ. ອີກຢ່າງຄົນກໍບໍ່ໄດ້ກິນພໍປານໃດເຂົ້າເນາະ ເພາະວ່າເຫັນຍາມໃດກໍເຫຼືອຕະຫຼອດນະ. ເອົາເຄິ່ງເປົາເນາະ ປະມານນັ້ນກໍໄດ້. ພໍດີພໍງາມ ຄົນອີກຢ່າງ ຫາວ່າຢູ່ບາດນີ້. ໂອ້ຍ ລອດບໍ່ເນາະ ໃຈດີເອີຍ. ນອນຫຼັງຢູ່. ເອົາ ຟັງເນາະ ເອົາເດ້. ເນາະ ອາກາດແບບນີ້ນອນບໍ່ໄດ້ເດ້ ນອນນີ້ ມັນຮ້ອນເດ້ ຮ້ອນ ເພາະວ່ານີ້ມັນສັງກະສີນີ້ ຮ້ອນແຮງເນາະ. ເພາະວ່າເປີດປະຕູອອກນີ້ ຕ້ອງເປີດປະຕູນອນຈະດີ ມັນຈັ່ງຊິເຢັນອີ່ຫຼີ. ຫານອນອີກແລ້ວ ເພາະວ່າເຮືອນເຈົ້າບໍ່ມີໄຟຟ້າ ເຈົ້າຕ້ອງເປີດນອນກໍໄດ້ນີ້ເນາະ ມັນບໍ່ເປັນຫຍັງ. ເຮືອນກໍສູງຢູ່ ໃຜຊິມາປີນ ບໍ່ມີດອກ. ຄັນມີກໍມີແຕ່ອັນຜີເປດເນາະ ລໍຫົວເຂົ້າມານີ້ ຜີເປດ ຜີເປດເນາະ ລົງມາຈາກກົກໝາກກະຕິນນີ້. ໃຊ່ ນີ້ເດ້ ນີ້ມັນຊິມາຈາກແຖວນີ້ແລ້ວນີ້ ຜີເປດນີ້ເນາະ. ອັນຜີຫຍັງກໍບໍ່ມີດອກເນາະ ເຮົາຄິດໄປເອງ. ເຫັນບໍ່ ອັນພະເພິ່ນໄປອັນນ່າທຸດົງນະ ເພິ່ນໄປນອນຢູ່ຜີປ່າຊ້ານະ ເພິ່ນຍັງບໍ່ເຫັນເປັນຫຍັງ. ໄປຝຶກຈິດເດ້ ນັ່ງສະມາທິເນາະ ນອນຢູ່ໂລງສົບເລີຍ ນອນຢູ່ຂຸມຜີຄົນຕາຍເລີຍ. ເພິ່ນຝຶກຈິດເດ້ ເພິ່ນກໍບໍ່ໄດ້ມີເວດມົນພະລັງດອກ ເພິ່ນນະຈິດເພິ່ນແຂງເດ້. ຄືເຮົາ ບໍ່ກ້າບໍ່? ຮະ? ກ້າບໍ່? ເອົາ ກ້ານະ ຄັນຈິດເຮົາແຂງ. ເອົາ ແນວນີ້ເດ້. ຄັນຈິດເຮົາແຂງເຮົາກໍກ້າ ຄັນຈິດເຮົາບໍ່ແຂງ ເຮົາຄິດແຕ່ຢ້ານ ເຮົາກໍບໍ່ກ້າເນາະ. ເພິ່ນຍັງວ່າຢູ່ ຝຶກຈິດເດ້ ຝຶກຈິດບໍ່ໃຫ້ຢ້ານ. ນີ້ຄືກັນນະນີ້ ເປີດປະຕູກໍຄຳວ່າ ຈິດໃຈເຈົ້າບໍ່ຄິດຢ້ານ ມັນກໍຊິເປັນຫຍັງ? ມັນບໍ່ໄດ້ມີຜີເນາະ ຜີບໍ່ໄດ້ມາເປັນໂຕຄືເພິ່ນວ່ານະ. ມີແຕ່ຄົນຜີບ້ານະຍ່າງ ຖ້າເປັນໂຕຕາຍໝົດນີ້. ມັນບໍ່ມາເນາະ. ເອົາ ຂອງນີ້ມີແຕ່ໄວ້ຢູ່ຫ້ອງນີ້ຫ້ອງດຽວເນາະ. ວານນີ້ ລ້ຽງກະກຸ້ມຜີວ່າ ອາຫຍັງແຊງ ຫຍັງແຊງຜີເຊື່ອໂລ. ອາຫຍັງ ບໍ່ ລ້ຽງວ່າ ລ້ຽງກະກຸ້ມຜີ ເຮົາຕົກໃຈເລີຍ. ແຊງຢູ່ໃສ? ນອນບໍ່ ລາວອາບນ້ຳ ເຮົານະທາອັນນັ້ນໃຫ້ແລ້ວ ອາບນ້ຳເຮົາໃຫ້ແລ້ວ ລາວທາຄືກັນ ແຖວເຮົາ ເຮົາແລ່ນ. ຢູ່ໃສ ຢູ່ໃສ? ລາວອາບນ້ຳເດ້ ອາບນ້ຳຫຼາຍຄົນເດ້ ລ້ຽງກຸ້ມຜີ ແຕ່ກຸ້ມຜີວ່າບໍ່ແມ່ນ ຜີກຸ້ມຜີ ລ້ຽງວ່າເຈົ້າກໍຢ້ານຄືກັນ ຢ່າເວົ້າເດີວ່າບໍ່ແມ່ນ ລ້ຽງວ່າເຫັນແສງສີແດງ ແຕ່ຂ້ອຍຕົກໃຈ ຂ້ອຍແລ່ນ ຂ້ອຍແລ່ນຄືກັນໂລດ. ແຕ່ບໍ່ແມ່ນແສງແມ່ນບໍ່? ໄຟໂຄມ? ບໍ່ແມ່ນໂຄມ. ໂຄມບໍ່ຄືແສງ? ບໍ່ແມ່ນ. ຢູ່ໃສ? ຢູ່ບ່ອນໃດ? ບ່ອນນັ້ນນະ. ບ່ອນອາບນ້ຳນີ້ ມັນຊິມີບໍ່? ນະ ແຕ່ພຸ້ນເດ້ ບໍ່ ເພາະວ່າອັນນັ້ນແສງນະ ມັນຢູ່ບ່ອນນັ້ນ ບໍ່ພຸ້ນນະ ຢູ່ເທິງນະ. ໝັ້ນໃຈ? ໝັ້ນໃຈ ໃຜກໍເວົ້າ. ມັນເຮັດແນວໃດ? ມັນເປັນແນວໃດ? ອາ ສາມາດແສງອີ່ຫຼີ. ແລ້ວບໍ່ ອັນນັ້ນແສງສີແດງໆ ເຫັນບໍ່? ຕອນຂ້ອຍເປັນໄຂ້ນະ ນ້ອງລ້ຽງກໍເຫັນ ກັບແມ່ປາກາຍເຫັນ ມື້ໜຶ່ງເດ້ ເຫັນບໍ່? ຂ້ອຍນະໄປປີ້ງອີ່ຫຍັງ ປີ້ງອາຫານ ແຕ່ນ້ອງລ້ຽງມີຜົມກາງຄືນນະ ນ້ອງລ້ຽງຈັກລາວແລ່ນອີ່ຫຍັງ ຂ້ອຍກໍແລ່ນຕາມ. ຄຳແສງນີ້ມັນຊິເປັນແບບນີ້ ມັນຊິມີເປັນໄຟຢາດປັບ ປັບ ປັບ ແລ້ວກໍມັນຊິຂຶ້ນ ບໍ່ ເທື່ອໜຶ່ງນະ ລົງ. ເຮົາຂີ່ລົດນະ ເຫັນແບບນີ້ເລີຍເດ້. ເທື່ອໜຶ່ງເນາະ ມັນຊິເປັນສີອັນນີ້ແດງ ແດງໆ ອອກແບບສີຟ້າໆ ມັນຊິຢາດຄືໄຟກະບອງ ຈັກ ບໍ່? ເຄີຍເຫັນບໍ່? ບໍ່ ບໍ່ເຄີຍ ໄດ້ຍິນແຕ່ເພິ່ນເວົ້າ. ເອົາ ເພິ່ນເວົ້າ ບໍ່ເຄີຍເຫັນ ອັນນີ້ຕັ້ງແຕ່ເກີດມາ ເວົ້າດີພີ່ນ້ອງເນາະ ບໍ່ເຄີຍເຫັນແທ້. ແມ່ນ ແຕ່ວ່າຊຸກີກໍເຄີຍເຫັນ ກໍບ່ອນວ່າລົດຄລິບນະເດ້. ມີແສງອີ່ບອບຢູ່ເນາະ. ບ່ອນນັ້ນແຫຼະ ລາວເມືອແຕ່ນັ້ນເດ້ ຈັກລາວເມືອແຕ່ໃສ ລາວໄປຫຼິ້ນນະ. ລາວກໍລົງໄປເບິ່ງ ແຕ່ແສງນັ້ນ ແຕ່ສະກີເບິ່ງ ໄປເບິ່ງນັ້ນ ແສງນັ້ນມັນໜີຄືບໍ່ເຫັນ. ເລື່ອງແສງນີ້ບໍ່ເຄີຍເຫັນເນາະ ຜີນີ້ບໍ່ເຄີຍເຫັນ. ແຕ່ເຄີຍຢູ່ ເຫັນຂ້ອຍ ໄດ້ຍິນແຕ່ເພິ່ນເວົ້າເນາະ. ຄົນອື່ນນີ້ເຫັນຢູ່. ມັນຢູ່ໃນດິນຕິເຂົາບອກ. ຮະ? ຢູ່ໃສ? ອ້າວ ມັນກໍລອຍຫາກິນຂຽດກິນຫຍັງຫັ້ນແຫຼະ. ບໍ່ ບໍ່ແມ່ນ ມັນອອກແຕ່ດິນຕິ ຈັ່ງໃດກໍຊິເວົ້າ ອັນນັ້ນກົກຫຍັງເຂົາເວົ້ານະ ບໍ່ຮູ້ຄືກັນ ບໍ່ຮູ້ຄືກັນອັນນັ້ນນະເນາະ ໃຜຊິຮູ້ ແຕ່ໄດ້ຍິນເຂົາເວົ້ານະ ມັນບໍ່ນັ້ນ ບໍ່ເຖິງ ໂດຍ ໂດຍ ໃຜຊິຮູ້ເນາະ ເຮົາກໍບໍ່ຮູ້ກັນໂຕນີ້ ວ່າມັນຢູ່ໃນຊິນດິນຢູ່ແບບໃດເນາະ ເສັງເນາະ. ເອົາ ຊະພີ່ນ້ອງເນາະ ມີແຕ່ວ່າ ເອົາ ຕອນແລງຈັ່ງເບິ່ງນຳກັນໃໝ່ວ່າຊິມີຫຍັງມາເພີ່ມເຕີມອີກ ພີ່ນ້ອງເນາະ ເພາະວ່າເພິ່ນກຳລັງຫາກະກຽມ ແລ້ວກະພວກເຕັນພວກຫຍັງເນາະ ມີຫຍັງແດ່ເນາະ ສ່ວນຖ້າວ່າມີຕູ້ລຳຟັງເພງກໍມື້ອື່ນພຸ້ນແຫຼະ ພີ່ນ້ອງເນາະ ຫຼັງຈາກຂຶ້ນເຮືອນຫຍັງແລ້ວກໍມີເຫຼົ້າເບຍກໍເບິ່ງນຳກັນເນາະ ເພາະວ່າເພິ່ນກໍຄືເວົ້າຫັ້ນແຫຼະ ເພິ່ນບໍ່ມີເນາະ ກໍເຮັດ ຖ້າເພິ່ນມີເພິ່ນກໍຊື້ມາເນາະ ຢາກໃຫ້ຍາດພີ່ນ້ອງເພິ່ນມ່ວນຊື່ນກັບພີ່ນ້ອງເອີຍເນາະ ບໍ່ມີກໍເຮັດລຽບໆງ່າຍໆເນາະ ຈະດີເນາະ. ເອົາ ຈັ່ງໃດກໍພົບເຈີກັນໃໝ່ພີ່ນ້ອງເນາະ ໄປ ສະບາຍດີຫຼາຍໆເດີເນາະ ຈັ່ງໃດກໍພີ່ນ້ອງຖ້າເບິ່ງແມ່ເພິ່ນມາວ່າຊິໄດ້ຫຍັງພີ່ນ້ອງເນາະ ໄປ ໄປເນາະ ລົງລະບາດນີ້ພີ່ນ້ອງເອີຍ ສະບາຍດີ ສະບາຍດີ ເອົາ ມາເບິ່ງພ້າວບໍ່? ເບິ່ງໝາກພ້າວ ໃຫຍ່ເດ້ພ້າວເນາະ ໄປ ໄປ ໄປ. ປີນີ້ພ້າແກ່ຂະໜາດເລີຍ ແກ່ເນາະ ຂ້ອຍວ່າຊິຈອງມ້ຽນວ່າ ໂອ້ ວ່າຊິຈອງອັນເອົາໄວ້ ອັນນັ້ນແດ່ວ່າ ໄປໆ ຊະພີ່ນ້ອງເນາະ ຄລິບນີ້ກໍລັບລາເດີ ພົບເຈີກັນໃໝ່ພີ່ນ້ອງເນາະ ໄປແລ້ວ ສະບາຍດີ.